ສຸກສະບາຍດີເນາະ, ມື້ນີ້ມາພົບມາພໍ້ກັບຊ່ອງໃບຫຼົງຄົນສວນ Channel ຄືເກົ່າເນາະ. ມື້ນີ້ພາລູກຊາຍມາເກັບຍອດໝາກບວບເນາະພີ່ນ້ອງເນາະ, ເກັບຢູ່ສວນ. ພາມາເບິ່ງບັນຍາກາດເລີຍເນາະພີ່ນ້ອງເນາະ. ອັນນີ້ກໍຊິເປັນສວນໄມ້ສັກເນາະພີ່ນ້ອງເນາະ. ປີນີ້ເຮົາກໍເລີຍມາປູກກ້ວຍເນາະ, ນີ້ ປູກກ້ວຍ ແລ້ວກໍເຮັດນາເນາະ. ຊິມີເຮົາປູກຫົວສີໄຄນຳເນາະພີ່ນ້ອງ. ກ້ວຍກໍກຳລັງງາມພີ່ນ້ອງ. ມາເກັບຍອດໝາກບວບພີ່ນ້ອງ. ນີ້ ອັນນີ້ກໍຊິເປັນບ່ອນທີ່ເຮົາປູກໝາກບວບເນາະພີ່ນ້ອງເນາະ. ນີ້ ອັນນີ້ກໍຊິເປັນໄມ້ສັກເນາະພີ່ນ້ອງເນາະ, ສວນໄມ້ສັກນີ້ ໄມ້ສັກທອງເນາະພີ່ນ້ອງ. ແຖວນີ້ເຮົາກໍເລີຍປູກກ້ວຍເນາະ ແລ້ວກໍນາສອງໄຮ່ເນາະພີ່ນ້ອງເນາະ. ນີ້ ນີ້ ພາລູກຊາຍມາພີ່ນ້ອງ. ແຕ່ຍອດງາມໆ ພີ່ນ້ອງ. ບໍ່ໄດ້ປາດລູກ ເດັດເອົາ. ນີ້ຄືແມ່ເຮັດ ເດັດ. ນີ້ຍອດງາມໆ ພີ່ນ້ອງ. ເຈົ້າກໍປາດເລີຍ. ເຫັນບໍ່? ນີ້ ເຫັນບໍ່? ບໍ່ ປາດແນວນັ້ນມັນກໍຕາຍໝົດແຫຼະ. ໂນ ໂນ ໂນ. ຕາຍ ປາດ ຕາຍ. ນີ້ ປາດຍອດອ່ອນໆ ມັນນີ້ ນີ້ ປາດຍອດນີ້ ນີ້ ນີ້ ເດັດອັນນີ້ກໍໄດ້. ເບິ່ງ ເຈົ້າເດັດລອງເບິ່ງ ເອົາ. ໂອ້ຍ ອ້າຍເອີຍ ຢູ່ໃຜຢູ່ມັນລູກ. ນີ້ ມາ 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 ຢຽບກໍໄດ້ ເດັດໂລດ. ລູກຊາຍກໍເກັບພີ່ນ້ອງ. ເກັບຍອດໝາກບວບເມືອຊຸບພີ່ນ້ອງ. ອ້າຍ ລຽວມາລູກ. ອ້າຍ ອ້າຍ ປິ່ນໜ້າມາພີ້ ປິ່ນໜ້າມາພີ້. ເດັດອີກ ເດັດອີກ. ນີ້ ນີ້ ທາງໜ້າເຈົ້ານີ້ ນີ້ຊະ. ນີ້ ນີ້. ນີ້ພີ່ນ້ອງ ຍອດຜັກງາມໆ. ໄປ ເມືອ ຍ່າງ. ນີ້ພີ່ນ້ອງ ໄດ້ຫຼາຍເຕີບເນາະພີ່ນ້ອງ ນີ້. ບັນຍາກາດຍາມເຊົ້າພີ່ນ້ອງ ຢູ່ໄຮ່ຢູ່ສວນເນາະ. ຄລິບນີ້ກໍຈົບພຽງເທົ່ານີ້ພີ່ນ້ອງ ຂໍຂອບໃຈສຳລັບການຕິດຕາມຮັບຊົມ. ສຸດທ້າຍນີ້ກໍຂໍກ່າວຄຳວ່າສະບາຍດີ.